ສະບາຍດີ ຮ້ານ DIY ເດີເນາະ ຮ້ານ DIY ຂາຍເຄື່ອງເດີນປ່າ. ມື້ນີ້ມີເກດວັດລົມເຂົ້າມາໃໝ່ເດີເນາະ ເຂົ້າມາງວດນີ້ຈະເປັນເກດລຸ້ນດີເນາະ ເປັນຍີ່ຫໍ້ ຄຣິກເກັດ ບໍ່ເນາະ ຄຣິກເກັດ ບໍ່ ປະມານນີ້ເນາະ ຄຣິກເກັດເນາະ. ໂຕນີ້ເປັນເກດວັດລົມລຸ້ນດີເນາະ ໂຕນີ້ເນາະ ຈະມີທັງ M8 ແລ້ວກະ M10 ເນາະ. ໂຕນີ້ຈະເປັນ M10 ໂຕນີ້ເນາະ ອັນນີ້ຈະເປັນ M8 M8 ນີ້ຈະມີສອງໜ້າເນາະ ຈະມີເກດລະອຽດ. ໂຕນີ້ເປັນເກດວັດລົມຢູ່ຫ້ອງວາວໂຕນີ້ເນາະ ຫຼືວ່າເກດຢູ່ຫ້ອງແລັກນັ້ນແຫຼະເນາະ ຫຼືຈະເປັນເກດລະອຽດເນາະ. ຂີດຈະເປັນຂີດ 1 2 3 4 5 ໄປໂຕນີ້ເນາະ ເຮົາເບິ່ງຈະລະອຽດ. ແລ້ວເກດຢູ່ຫ້ອງລົມໃນຖັງ ໂຕນີ້ຈະເປັນເກດຫຍາບເນາະ ເອີ້ນເນາະ ເກດຫຍາບ. ຂີດຈະເປັນ 2 4 6 8 10 ໄປເນາະ ຂີດເທື່ອລະ 2 MPA ເນາະ. ຈະເປັນຫົວໜ່ວຍເປັນ MPA ເດີ ໂຕນີ້ເນາະ ເປັນ MPA. ແລ້ວກະເກດ 10 ນີ້ຈະມີແຕ່ເກດຫຍາບເນາະ ກະເປັນ 2 4 6 8 10 ຄືກັນເນາະ. ໂຕນີ້ເປັນລຸ້ນດີເນາະ ເປັນສີດຳ ໂຕນີ້ເນາະ ສີດຳ. ໂຕ M8 ນີ້ຈະເປັນແບບນີ້ເນາະ. ອັນນີ້ຫຼາຍຄົນຍັງວ່າສູບມັນຊິເຂົ້າບໍ່ເນາະ ມັນບໍ່ມີຮູເນາະ. ໂຕນີ້ມັນຈະເປັນທອງເຫຼືອງເນາະ ທອງເຫຼືອງທີ່ວ່າເຂົາເຈົ້າເຮັດມາເພື່ອກັນພວກຄາບນ້ຳ ພວກຄາບຂີ້ຝຸ່ນຂີ້ຫຍັງເນາະ ທີ່ວ່າມັນຊິເຂົ້າໄປໃນນີ້ເນາະ ມັນໄປຕັນເນາະ. ອັນນີ້ມັນສູບລົມ ເຮົາບິດເຂົ້າແລ້ວລົມຜ່ານຢູ່ໂຕນີ້ເນາະ. ມັນຈະຕ່າງກັບໂຕນີ້ເນາະ ອັນນີ້ຈະເປັນຮູດຽວແບບຊີ້ເລີຍເນາະ. ໃຊ້ງານຄືກັນເດີເນາະ ບໍ່ແມ່ນວ່າແບບນີ້ລະຕ້ອງໄດ້ເອົາອອກກ່ອນບໍ່ຈັ່ງໃຊ້ບໍ່ເນາະ ລົມມັນຊິຜ່ານບໍ່. ອັນນີ້ລົມຜ່ານເດີ ໂຕນີ້ເດີເນາະ. ມັນກະແບບດຽວກັບໂຕນີ້ແຫຼະເນາະ ແຕ່ໂຕນີ້ເຂົາເຮັດຮູດຽວຊື່ໆເນາະ ເຈາະຮູດຽວ. ແຕ່ໂຕນີ້ນີ້ລົມສາມາດຜ່ານໄດ້ອ້ອມເລີຍເນາະ ໂຕນີ້ເນາະ ເພາະວ່າມັນຈະເປັນເສັ້ນທອງເຫຼືອງນ້ອຍໆ ທີ່ເຂົາເຈົ້າຕອກລຽນກັນເນາະ. ມີຈຳນວນຫຼາຍຢູ່ເນາະ ໃນຊຸດໜຶ່ງກໍຊິມີເກດວັດລົມໂຕນີ້ ແລ້ວກະມີຢາງຊຸບເປີລີນຮອງເນາະ ເພື່ອກັນລົມບໍ່ໃຫ້ລົມມັນຮົ່ວເນາະ ໂຕນີ້. ໂອເຄ ສອບຖາມມາໄດ້ເນາະ ລາຄາຄືກັນເນາະ ສາມລຸ້ນເນາະ.